ອາເມລິກາໄປຖິ້ມລະເບີດໃສ່ຫວຽດນາມນະ, ຫວຽດນາມຍັງຊອກກະດູກມາສົ່ງໃຫ້ອາເມລິການະ, ລາວແດງຍັງຊອກກະດູກສົ່ງໃຫ້ອາເມລິການະ. ຄິດເບິ່ງດູ ພວກເຈົ້າຄິດເບິ່ງດູ. ຂະໜາດພະເຈົ້າມະຫາຊີວິດລາວຕາຍ ບໍ່ເຫັນກະດູກ, ຍ້ອນນ້ຳມືຂອງບັກຄຳໄຕ ບັກໄກສອນ ບັກທອງລຸນ ບັກສອນໄຊນີ້ແຫຼະ. ຄິດເບິ່ງ ມຶງຟັງເບິ່ງ ສອນໄຊ ມຶງຟັງເບິ່ງ, ກະດູກມຶງຍັງສົ່ງບໍ່ໄດ້, ຊາກສົບມຶງຍັງສົ່ງບໍ່ໄດ້, ຕາຍຢູ່ໃສມຶງກໍຍັງບໍ່ບອກ. ຄິດເອົາ, ພວກເຈົ້າຄິດເອົາ. ພວກເຈົ້າຢາກໄດ້ແຕ່ຄວາມຍຸຕິທຳແຕ່ຝ່າຍໂຕເອງ, ແຕ່ຝ່າຍປະຊາຊົນເດລະ ໄດ້ຮັບຍຸຕິທຳບໍ່? ໄດ້ຮັບການເຍາະຍານບໍ່? ໄດ້ຮັບການຜ່ອນປົນບໍ່? ໄດ້ຮັບການເຫັນອົກເຫັນໃຈບໍ່? ໄດ້ມີໂອກາດເຮັດບຸນເຮັດທານບໍ່? ໄດ້ມີໂອກາດສົ່ງສະການບໍ່? ໄດ້ຂ່າວບໍ່? ບໍ່ມີ. ມິດປານໝາຕາຍ. ລະບອບທີ່ຊົ່ວຊ້າລາມົກທີ່ສຸດ, ລະບອບທີ່ເລວຊາມທີ່ສຸດ. ນີ້ແຫຼະ ບໍ່ມີທາງມັນຊິໃຫ້ເຫັນ, ບໍ່ມີທາງມັນຊິໃຫ້ຮູ້, ບໍ່ມີທາງມັນຊິຮ່ວມມື. ແຕ່ເວລາກະດູກແກວຕາຍ, ໝາຕາຍ, ແກວມາຕາຍໃນລາວນັ້ນ, ມັນຂົນໄປທຸກມື້ທຸກວັນ, ຮ້ອງໄຫ້ໄວ້ອາໄລ. ໂຄດພໍ່ໂຄດແມ່ມັນນັ້ນ ດິດແມນ. ມັນເອົາແກວໄປສົ່ງໃຫ້ກັນ, ມັນຮ້ອງໄຫ້ໄວ້ອາໄລ, ເອົາແຖວທະຫານມາລຽນເຄົາລົບ, ຫົວກະໂຫຼກໄດ້ບ່ອນໃດ ເອົາໃສ່ບັອກ ໃສ່ບັອກ. ພາກັນຮ້ອງໄຫ້ຫາ, ອຸ້ຍ ຈ້າເອີຍ ຈ້າເອີຍ ອົງເອີຍ ບັກເອີຍ. ພຸ້ນນະ ຮ້ອງໄຫ້ອົງເອີຍບັກເອີຍນຳນະ. ບັດເຮົາເດຊັ້ນ ເຮົາໄປເຮັດຫຍັງໃຫ້ມັນ? ເຮົາບໍ່ໄດ້ໄປເຮັດຫຍັງໃຫ້ມັນໃດ. ໂຄດພໍ່ໂຄດແມ່ມັນເຂົ້າມາລຸກລານດິນລາວນະ ເຮົາໄປເຮັດຫຍັງໃຫ້ມັນ? ມັນມາຕາຍໃນດິນລາວນະ ເຮົາໄປເຮັດຫຍັງໃຫ້ມັນ? ເຫັນບໍ່ລະ? ປະຊາຊົນລາວບໍ່ໄດ້ຜູກພະຍາບາດຫຍັງ, ແຕ່ພວກມັນເປັນຄົນເຮັດ, ພວກມັນເປັນຄົນກະທຳ, ພວກມັນເປັນຄົນກໍ່ເວນກໍ່ກຳ. ວິວັດວ່າຈັ່ງໃດ? ຄົນທີ່ບ້ານໄປງານຢູ່ວຽງຈັນ ຈົນມີຄອບຄົວ, ມີບ້ານ, ມີລົດ, ມີລູກສາວສອງຄົນ ໂຕເປັນສາວ. ສຸດທ້າຍ ປີ 251 ເປີດຕ້ອງໜີຕາຍລອຍນ້ຳໂຂງຂ້າມເຖິງຝັ່ງອຳເພີທ່າບໍ່ຝັ່ງໄທ, ເຫຼືອແຕ່ສົ້ງໂຕດຽວເດີລຸງເນາະ. ກໍແນ່ນອນແຫຼະ ພວກນີ້ມັນແມ່ນໂຈນ. ມັນປ່າເຖື່ອນທີ່ສຸດ. ເຈົ້າໜີທັນກໍທັນ, ບໍ່ໜີທັນກໍຕາຍ. ລຸງຄືກັນ, ຄັນລຸງບໍ່ໜີທັນ ຕາຍ. ຕາຍຍ້ອນຄວາມສົງໄສ, ບໍ່ແມ່ນຕາຍຍ້ອນຄວາມຜິດເດ້. ສົງໄສຫຍັງວ່າຊັ້ນ? ມັນປັກໃຈວ່າໝໍນີ້ມີຄວາມຮູ້, ໝໍນີ້ສະຫຼາດ, ໝໍນີ້ບໍ່ເປັນເຫຍື່ອຂອງມັນ, ໝໍນີ້ບໍ່ຍອມມັນ. ຕາຍຍ້ອນມີຄວາມຮູ້, ຕາຍຍ້ອນມີຄວາມສະຫຼາດ, ຕາຍຍ້ອນເປັນຄົນດີ. ຄັນຊິຂ້າໂຕຕໍ່ໂຕ, ໝັດຕໍ່ໝັດ, ເຮົາບໍ່ຕາຍ, ມັນຕາຍ. ຄັນຕີກັນກໍແມ່ນມັນຕາຍ. ເອົາອາຍຸທໍ່ກັນໄປຕີກັນນີ້ນະ, ເອົາຈົນຕາຍນີ້ນະ, ມັນຕ້ອງຕາຍ. ເຫັນບໍ່ລະ? ແຕ່ວ່າມັນຈະຂ້າເຮົາໂດຍທີ່ເຮົາບໍ່ໄດ້ເຮັດຫຍັງນີ້ນະ, ຫາວິທີຂ້າ, ຫາວິທີກຳຈັດເຈົ້າ, ຫາເລື່ອງໃສ່, ຫາເລື່ອງຊິຈັບ ວ່າເຈົ້າເປັນປະຕິການ, ວ່າເຈົ້າເປັນນັກສືບສອດແນມ, ວ່າເຈົ້າເປັນ CIA. ຄົນຕາຍຍ້ອນການກ່າວຫາ, ບໍ່ມີສານຕົວໃດຕັດສິນ, ມັນຕັດສິນເອງ. ມັນຕັດສິນດ້ວຍສານກ້ອມຂອງມັນ, ສານເຕ້ຍຂອງມັນ, ພີ່ນ້ອງ. ນີ້ ພໍເຂົ້າໃຈແລ້ວບໍ່ລູກຫຼານ? ມັນເຮັດກັບເຈົ້າຊີວິດເທົ່າກັບມັນຢຽບສັກສີຂອງຄົນເຊື້ອຊາດລາວ ແລະ ຄົນລາວທັງໝົດປະເທດ. ແມ່ນ, ຖ້າຄົນລາວຄິດມີຫົວໃຈຄືຫຼານ ພົນນີ້ນະ ອັນນີ້ແມ່ນໂລດ. ມັນມັບແລ້ວແມ່ນ ແຕ່ລຸງຕອບຄຳຖາມມື້ນີ້ວ່າ ຫຼານຖາມມາວ່າ ພໍ່ລຸງຄຳໄຕຕາຍ ແມ່ນຕາຍຍ້ອນອາຍຸແກ່ ຕາຍຍ້ອນເຖົ້າຍ້ອນແກ່ ບັດເຮົາຕິບໍ່ຈັກຊິຕາຍຍາມໃດ. ແລະຈະໄປດ່າເພິ່ນເຮັດຫຍັງວ່າຊັ້ນ? ຈະໄປປ້ອຍໄປສາບໄປແຊ່ງເພິ່ນເຮັດຫຍັງ? ອະໄພເພິ່ນຊະເດ. ອະໄພບໍ່ໄດ້ ລູກເອີຍຫຼານເອີຍ. ຄົນທີ່ກໍ່ກຳທຳເຂນ ຄົນທີ່ປຸ້ນຊາດຂາຍບ້ານຂາຍເມືອງ ຜົນກະທົບ impact ຜົນກະທົບຕໍ່ການກະທຳ ຕໍ່ແນວຄວາມຄິດມຸມມອງຂອງບັກຄຳໄຕນັ້ນ ເຮັດໃຫ້ປະເທດລາວຕ້ອງຕົກຕ່ຳຢູ່ແບບນີ້ ເຮັດໃຫ້ປະເທດລາວຕ້ອງກາຍເປັນປະເທດດ້ອຍພັດທະນາ ເປັນໜີ້ເປັນສິນ ເຮັດໃຫ້ປະເທດລາວຕ້ອງລ້າຫຼັງຢູ່ທຸກວັນນີ້ ຍ້ອນບັກຄຳໄຕ ແລະ ບັກໄກສອນເທົ່ານັ້ນ ລູກຫຼານຂອງພວກມັນເທົ່ານັ້ນ. ເອົາເຂົ້າໄປນາມັນກໍຫາວ່າຖືວ່າເປັນປະຕິການ ໄປນອນຖຽງນາກໍບໍ່ໄດ້ ຄົນຕ້ອງອຶດຕ້ອງຢາກ ຕ້ອງທຸກຕ້ອງຍາກ ເຮັດໄຮ່ເຮັດນາບໍ່ທັນ. ບ້ານເຮົາໄຮ່ນາມັນໄກໄປຫຼັກໜຶ່ງສອງຫຼັກ ບໍ່ໄດ້ໄປເຝົ້າໄຮ່ເຝົ້ານາ ນາດຳບໍ່ທັນກໍອຶດຢາກມາກແຄ້ນ ກໍບໍ່ມີເຂົ້າກິນກໍຕາຍ ປ່ວຍຕາຍ ບໍ່ມີເງິນກໍຕາຍ. ອັນນັ້ນບໍ່ນັບ ຍັງບໍ່ນັບອັນນັ້ນ ເຂົາຖືວ່າຕາຍແບບຄົນບໍ່ຮູ້ຈັກ ຕາຍທຳມະຊາດ. ລາວແດງມັນບໍ່ນັບ ແຕ່ເວົ້າທີ່ລຸງເວົ້ານີ້ແມ່ນດ້ວຍນ້ຳມືຂອງມັນ. ມັນເອົາໄປຂັງ ເອົາໄປຂັງໄວ້ໃຫ້ຕາຍ ຈັບໄປຂັງໄວ້ຢູ່ປ່າຢູ່ດົງພຸ້ນ ຢູ່ຊາຍແດນແກວພຸ້ນ. ສະຫວັນນະເຂດກໍມີຕັ້ງສີ່ຫ້າແຫ່ງ ບ່ອນກັກຂັງໜັກໜ່ວງທີ່ສຸດກໍແກ້ງຄັນນາບໍ່ ເຫັນບໍ່? ບ້ານອີ່ສັງອີກ ມັນເອົາໄປຂັງໄວ້ເບິດ. ສ່ຳໃດພີ່ນ້ອງ? ເຮົາຢາກຟ້ອງກັນຂຶ້ນສານໂລກນັ້ນແຫຼະ ແຕ່ອ້າຍລາວນັ້ນມັນບໍ່ຟັງກັນ ມັນບໍ່ຊ່ອຍກັນ ຍ້ອນມັນບໍ່ເຂົ້າໃຈ ມັນບໍ່ມີຄົນພາເວົ້າພາວ່າ ມັນບໍ່ມີຄົນຕໍ່ສູ້. ເຮົາຈັ່ງມາບອກກັນໃຫ້ລູກຫຼານໄດ້ເຂົ້າໃຈທຸກມື້ນີ້ ເຫັນບໍ່ລະ? ປະເທດເພື່ອນບ້ານກໍໄປຖືຫາງພວກລາວແດງພຸ້ນ ໄປຍົກຍໍປໍປັ້ນລາວແດງພຸ້ນ ໄປຍົກຍໍປໍປັ້ນມິນອອງລາຍພຸ້ນ ເຫັນບໍ່ລະ? ເຮົາກໍເຫັນກັນຊັດໆ ຄວາມຍຸຕິທຳບໍ່ມີໃນໂລກນີ້ໃນເວລານີ້ ມີແຕ່ເວນແຕ່ກຳເທົ່ານັ້ນທີ່ຈະລົງໂທດຄົນ. ມີແຕ່ເວນແຕ່ກຳເທົ່ານັ້ນທີ່ຈະລົງໂທດຄົນພວກນີ້ ພວກຕາບອດຫູໜວກນີ້. ນີ້ແຫຼະ ເອົາລະ ຄວາມຈິງທີ່ຕອບໄປນັ້ນແຫຼະ ອັນນັ້ນຄືຄວາມຈິງ. ໃຫ້ລູກຫຼານໄປຄິດພິຈາລະນາເບິ່ງ ສົມຄວນຈະໃຫ້ອະໄພມັນບໍ່? ມັນຕາຍແລ້ວວ່າຊັ້ນ. ຕາຍແລ້ວກໍການກະທຳຂອງມັນຍັງຝາກໄວ້ ລູກຫຼານມັນຍັງຕໍ່ໄປ ສືບທອດຕະກຸນຢູ່. ບັກສອນໄຊຍັງມາຢູ່ໃນອຳນາດຢູ່ ມັນຍັງຂາຍຊາດຕໍ່ໄປອີກ ນະໂຍບາຍຂອງມັນຍັງຂາຍຊາດຕໍ່ໄປອີກ ຄຳສັ່ງຂອງມັນຍັງທຳລາຍຄົນລາວໄປທຸກນາທີຢູ່. ນີ້ ດັ່ງນັ້ນ ຄອບຄົວບັກສອນໄຊຕາມໄປທີຫຼັງ ມັນຈະຖືກເບິດຄອບຄົວມັນນັ້ນແຫຼະເດີພີ່ນ້ອງ. ຢ່າສູ່ປ່ອຍມັນ. ບັດນີ້ມາເວົ້າເຖິງຣັດເຊຍ. ຣັດເຊຍຕອນນີ້ກໍເຮັດໃຫ້ທຣຳເປັນຜີບ້າແລ້ວດຽວນີ້. ເພາະວ່າໄປເຈລະຈາຄັກແນ່ ໄປເວົ້າກັນຄັກແນ່ ປູຕິນບໍ່ເອົາ ຢາກໃຫ້ເຊເລັນສກີອອກໄປ ຢາກຈັດການເຊເລັນສກີ ພາກັນຮຸບເອົາຢູເຄຣນເປັນຂອງໂຕເອງ. ຝ່າຍທຣຳນີ້ກໍຊິເອົາບໍ່ແຮ່ ຊິເອົາການເມືອງ ຊິປ່ຽນຜູ້ໃໝ່ ໃຫ້ຢູເຄຣນເປັນຫຸ້ນເຊີດ. ຝ່າຍປູຕິນກໍຊິເອົາເຂດເພິ່ນຍຶດມາໄດ້ນັ້ນ ປັນກັນ ແບ່ງປະໂຫຍດກັນ ແບ່ງເຄ້ກກັນ. ປະຊາທິປະໄຕບໍ່ມີຫຼັກ, ຄວາມຍຸຕິທຳບໍ່ມີໃນໂລກ. ນີ້ ໄປແບບນີ້ແລ້ວບາດນີ້ ເບິດ ບໍ່ມີແນວ ເຮັດບໍ່ໄດ້ແກ້ເກີມ ຕາທຳກໍມາດ່າເຊເລັນສກີ. ອ້າວ ໂລກມັນເປັນແບບນີ້ນະ. ຄົນດີກາຍຖືກດ່າ, ຄົນທຳງານເພື່ອຊາດບ້ານເມືອງຖືກປາບປາມ, ຖືກທຳລາຍ. ຄວາມບໍ່ຍຸຕິທຳອັນນີ້ ຈັກຄົນຈຶ່ງຟ້ອງໄດ້? ສຽງຫຼາຍເກີນໝື່ນເກີນແສນຂຶ້ນໄປລະໄດ້ແຫຼະ. ເພາະວ່າຟ້ອງຕ້ອງມີເງິນ, ຄົນທີ່ຟ້ອງນັ້ນຕ້ອງອອກເງິນ, ຕ້ອງພ້ອມແລະຈະເສຍສະຫຼະ, ຕ້ອງມີເງິນຈ້າງທະນາຍຄວາມ, ຕ້ອງມີເງິນເດີນທາງຕໍ່ສູ້. ບໍ່ແມ່ນວ່າຟ້ອງງ່າຍໆເດ້. ລາວໃນຍຸກກະສັດປົກຄອງ, ພົນລະເມືອງລາວມີແຄ່ 3 ລ້ານ, ແກ່ຫວຽດນາມເໜືອຂ້າຕາຍຫຼາຍແສນຄົນ, ທີ່ເຫຼືອວ່າຍນ້ຳຕາຍແມ່ນ້ຳໂຂງໄປຫຼາຍພັນຄົນ, ເຫຼືອຍັງໜີໄປປະເທດທີສາມ, ແລ້ວມັນຈະເຫຼືອກີ່ລ້ານຕໍ່ມາ? ໄມ່ນານ ນັບກວ່າພົນລະເມືອງລາວມີ 7 ລ້ານ. ກະຈັ່ງຊັ້ນແຫຼະ, ມັນກະຂົນເຂົ້າມາເພີ່ມ 2-3 ລ້ານພຸ້ນແຫຼະ. ເຖິງເວລາຕ້ອງຈັບອັນນັ້ນ ປືນນັ້ນນະ ກະຍັງບອກລະເດ. ລໍຖ້າເກີດສົງຄາມໂລກ, ຖ້າຈີນຟັດກັບອາເມລິກາ, ອາເມລິກາກໍຕ້ອງການຄົນເອເຊຍແນ່ນອນ. ເຮົານັ້ນແຫຼະຢູ່ໃນຫັ້ນນະ, ເອເຊຍດັງ ອາເມລິກາດັງແປນີ້ແຫຼະ. ຈະຂຶ້ນມາຟັດກັບບັກລາວແດງນັ້ນ. ຖ້າໂອກາດກ່ອນແມ້. ຢູ່ໃນໃສກໍຕາມ ມັນຕ້ອງໃຊ້ເວລາ. ໃນຊີເຣຍກໍຄືກັນ, ໃນຢູໂຣບກໍຄືກັນ, ໃນຢູເຄຣນກໍຄືກັນ, ແມ່ນໂອກາດເຂົາຈັ່ງເຮັດໄດ້. ຖ້າເກີດສົງຄາມບັກລາວແດງຢູ່ບໍ່ໄດ້, ແມ່ນປະຊາຊົນລາວລຸກຮືຂຶ້ນໂລດ. ນີ້ເປັນໂອກາດໃຫ້ມັນເຮັດໂລດ, ໃຫ້ມັນເມົາມັນໂລດຕອນນີ້ນະ, ໃຫ້ມັນເອົາມັນ, ໃຫ້ມັນດີໃຈ, ໃຫ້ມັນສະຫຼອງໂລດຕອນນີ້ນະ. ແຕ່ເວລາມັນຈົບລົງໄປນະ, ຜູ້ຊິຕັດສິນຄືລຸງນີ້ແຫຼະ. ຖ້າລຸງຍັງມີຊີວິດຢູ່, ຈະຕັດສິນມັນໃຫ້ມັນສະສົມ. ພີ່ນ້ອງລູກຫຼານລາວຢູ່ໄທ ຈະເວົ້າຈະເຮັດຫຍັງລົງໄປໃຫ້ລະວັງໂຕແດ່ເດີ. ເພາະວ່າ ບໍ່ຕ້ອງໄປເຕືອນດອກ. ເຂົາບໍ່ເຮັດຫຍັງດອກ, ເຂົາຢູ່ຊື່ໆ, ເຂົາຢູ່ໃນໃຈເຂົານັ້ນແຫຼະ. ເຂົາບໍ່ໄດ້ເຮັດຫຍັງ. ບໍ່ຕ້ອງໄປເຕືອນເຂົາ. ເຂົາຕໍ່ສູ້ໃຫ້ຮຽນຮູ້ນຳຄົນໄທ, ໃຫ້ຜູກມິດສຳພັນກັບຄົນໄທເຍີະໆ, ໃຫ້ມີຄວາມສະຫຼາດຢູ່ລອດ ພີ່ນ້ອງ. ໄມ່ຕ້ອງໄປບອກໃຫ້ກັນຢ້ານກັນກົວອີ່ຫຍັງ, ເຮັດຕາມໜ້າທີ່ປົກກະຕິ. ບໍ່ມັກກໍຄືບໍ່ມັກ, ບໍ່ມັກຜະເດັດການເທົ່ານັ້ນ, ບໍ່ໄດ້ເຮັດຫຍັງ. ບໍ່ຕ້ອງເຮັດຫຍັງ, ງຽບໆ, ເຖິງໂອກາດຂອງເຮົາແລ້ວຈັ່ງຈັດການ. ຢູ່ບ່ອນໃດຈັດການບ່ອນນັ້ນ, ລຸກຂຶ້ນບ່ອນນັ້ນ, ທຸກບ່ອນທຸກທີ່, ແສນຄົນກໍແສນແຫ່ງ. ມັນຊິເອົາຢູ່ບໍ່ລະ? ຮອດເວລານັ້ນນະ ຢ້ານຂີ້ແຕກຍ່ຽວເຮ່ຍຫັ້ນຕິ. ກໍເໝືອນດັ່ງໃນຢູໂຣບນັ້ນແຫຼະ, ເວລາຢູໂຣບເຂົາປ່ຽນນະ, ບັກຫ່າໂຊວຽດໄປຢູ່ໃສ? ກຳແພງລົ້ມລົງນັ້ນ, ຂວານເຂົາສັບລົງ. ພວກເຈົ້າເບິ່ງຢູ່ບໍ່? ຄ້ອນເຂົາທຸບລົງ. ເຮັດໄປເຮັດມາທະຫານກໍອົດບໍ່ໄຫວ, ເອົາລົດມາແກ່ລົງໃຫ້. ເຮັດໄປເຮັດມາຕຳຫຼວດບໍ່ໄຫວ, ຕຳຫຼວດກໍຖິ້ມປືນມາເປັນຝ່າຍປະຊາຊົນ. ເຮັດໄປເຮັດມາ ພວກຂ້າລາຊະການ ທະຫານ ຕຳຫຼວດ ເຈົ້ານາຍ ໜີຈາກລາຈາກການ, ໜີມາຮ່ວມກັບປະຊາຊົນຈົນໝົດ. ການລົ້ມສະຫຼາຍ ການປ່ຽນແປງກໍເປັນແນວນັ້ນ. ໂຊວຽດລົ້ມສະຫຼາຍກໍຍ້ອນປະຊາຊົນຣັດເຊຍ. ຄອມມິວນິດໃນຢູໂຣບລົ້ມລົງ ຈົນບໍ່ມີຄອມມິວນິດແລ້ວດຽວນີ້ນະ, ກໍຍ້ອນປະຊາຊົນ, ຍ້ອນຄົນເຂົ້າໃຈ.